ມາແລ້ວ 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 ໜຸ່ມໂກສິນ 2026 ເປີດງານແລກຂອງລະດູການປີ 2026 ກັບທີມງານໜຸ່ມໂກສິນ ຖືວ່າຄົບວົງຈອນ 100% ງານນີ້. ບ່າວກ້ອງກຳລັງມາຍຸມາຍະຢູ່ຂ້າງຫຼັງພຸ້ນເນາະ. ໄມເຮົາກໍຕິດເບີຢ່າງດີ ບໍ່ມີຫຼົງແນ່ນອນ. ບັດນີ້ນະ ຜູ້ໃດຫຼົງກັນຮ້າຍຫົວໂລດບັດນີ້. ໃສ່ແອມທາບ 9200 ໄອ ຂັບເບດຢູ່ຫົກຫົວເນາະ ແລ້ວກະໃສ່ແລັບກູເປິ້ນເນາະ 10000 ຄິວ ຂັບກາງແຫຼມຢູ່ຫົກຫົວ. ສີ່ຫົວລຸ່ມນີ້ເປັນສຽງກາງເນາະ ສ່ວນສອງຫົວເທິງເປັນສຽງແຫຼມເນາະ. ເຄື່ອງອຸປະກອນເຮົາ ອັນນີ້ແມ່ນຕູ້ແລັກໄຟໃໝ່ ໂດຍອາຈານໂຊນີອິນເຕີເພິ່ນຈັດມາໃຫ້. ແລ້ວກະຝັ່ງນີ້ແມ່ນຂຸມພະລັງຂອງມໍນິເຕີເຮົາ ສອງຫົວນີ້ແມ່ນໄວ້ຂັບມໍນິເຕີເທິງເວທີເນາະ. ສອງຫົວນີ້ກໍແມ່ນໃສ່ພວກ ເອີ້ນວ່າຈັ່ງໃດ ໄຊຟິວເນາະ ກຳລັງນັ້ນ. ສ່ວນຫົວນີ້ເອົາໄວ້ສະກົວເນາະ ເປັນສະກົວກໍລະນີສຸກເສີນເນາະ. ເອົາ ກຳລັງສຽບກັນຢູ່ ຄົບໆ ເບິດເລີຍ ທີ່ຂອງສຽບຄົບເບິດເລີຍ ເບດກໍສຽບຄົບລະ. ນີ້ໆໆ ລະອຽດບາດນີ້ ສາຍແມ່ ໃສ່ຄໍຄັນນັ້ນ ອັນນີ້ພຸ້ນໃສ່ຄໍບ່າວກ້ອງ. ສ່ວນສາຍແມ່ໄຟເຮົາລະພຸ້ນເດີ ໂຄ້ງຢູ່ແຈນະພຸ້ນ ບັກໃຫຍ່ໆເນາະ. ເອົາ ມື້ແລງເຈີກັນ ມື້ແລງເຈີກັນ. ເອົາສ່ຳນີ້ກ່ອນ ດຽວທົດສອບເຄື່ອງສຽງ ດຽວເຮົາຊິຣີວິວໃຫ້ເບິ່ງອີກເທື່ອໜຶ່ງເດີ. ຕອນນີ້ເອົາສ່ຳນີ້ກ່ອນເນາະ.